ຕົວະຫຍັງ? ຂ້ອຍເຫັນແຕ່ວ່າເວົ້າ ແຕ່ວ່າຊິເວົ້າຕາມ ບໍ່ ລະເວົ້າຍັງບໍ່ໄດ້ວ່າແນວໃດເນາະ. ງາມຂຶ້ນ ແຕ່ວ່າດຳຂຶ້ນ. ບໍ່ຂາວ ບໍ່ຂາວ ຂາວ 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 ໂອ້ຍ ເວົ້າຕະຫຼອດເລີຍ. ໂອ້ຍ ມັນກໍຊ່ຳນີ້ແຫຼະເນາະ ຄົນເຮົາ. ເຈົ້ານະເວົ້າໃສ່ລະເບົາ ລະເບົາຄົນແດກຄົນດຳຢູ່ ເຈົ້າກໍວ່າແຮງນັ້ນຢູ່. ບໍ່ ຂ້ອຍຍັງບໍ່ໄດ້ເວົ້າ ລະເບົາ ເວົ້າລະເບົານີ້ແທ້ ເວົ້າຂ້ອຍຕະຫຼອດນະ. ບໍ່ ເຈົ້າວ່າລະເບົາ ທັງເບິດນະ ຍັງອີກ 15 ລ້ານ. ອໍ ຍັງອີກ 15 ລ້ານ. ໂດຍ ນະຕອນນີ້ ມີແລ້ວນະ 10 ລ້ານ. ຍັງຂາດອີກ 15 ລ້ານ ລວມແລ້ວ ລວມກັນ. ແນ່ ນ້ຳກະໄດ ໄຟກະຊິສະຫວ່າງແຫຼະ. ກະຍັງບໍ່ຟ້າວເວົ້າເດ້ ອັນໄຟສະຫວ່າງເນາະ ມັນໃກ້ຊິສະຫວ່າງເນາະ. ເປີດແລ້ວ. ອ້າວ ຊິຍ່າງຫຍັງ? ສະບາຍດີລະ ສະບາຍດີ. ຄິດວ່າລະເວົ້າຈຸ້ມຜູ້ດຽວບໍ່? ເອົາ ເອົາ ເອົາເນາະ ມາເບິ່ງນຳມັນອີ່ຫຼ້າເພິ່ນກ່ອນພີ່ນ້ອງເອີຍ. ເປັນຊ່າງເພິ່ນມາດຳເນີນການຕິດຕັ້ງໄຟຟ້າວ່າຊັ້ນເນາະ. ກະແລ້ວລະບໍ່ລະ? ແລ້ວແລ້ວ ຮຽບຮ້ອຍແລ້ວ. ໂດຍ ລຸງນວດກັບປ້າເພິ່ງນີ້ ຕໍ່ອັນນີ້ນະ ຕໍ່ປັກນີ້. ໂດຍ ເອົ້າ ຊ່າງເພິ່ນມາດຳເນີນການໄປໄດ້ຊະ ເພິ່ນບໍ່ໄດ້ຕໍ່ໃຫ້ບໍ່? ໂດຍ ເພາະວ່າອັນນັ້ນ ເພິ່ນວ່າແນວໃດ ຕາຫຍັງ? ບໍ່ໄດ້ມາ ບໍ່ໄດ້ມາມື້ດຽວໜຶ່ງ ໄຟ ມີໄຟຟ້າເຂົ້າມາແລ້ວເນາະເອີຍ. ໂອ້ ດີໃຈນຳຫຼາຍໆ. ເທົ່າໃດຄ່າຕໍ່ຟືນຕໍ່ໄຟລະ ບ່າວຖາມແດ່? ແຕ່ກ່ອນນະ ເບັດເສັດນີ້ແຫຼະ ເບັດເສັດເລີຍບໍ່ ຫຼືວ່າແນວໃດ? ລຸງເຮັດນີ້ນະ. ຮະ? ລຸງເຮັດຕໍ່ໄຟນີ້ ອັນຕໍ່ສາຍມາລຸມຕຸ້ມຕ້ວຍນີ້ບໍ່? ໂດຍ ເດີນສາຍເຂົ້າໃນອອກມານອກນີ້. ໂດຍ ລຸງບໍ່? ໂດຍ ໂອ້ ລຸງແຫຼະ ບ່າວເພິ່ງ. ມີໄຟແລ້ວບໍ່ນີ້ນະ? ໂດຍ ມີແລ້ວ. ເວົ້າອີ່ຫຼີນະ. ລອງເບິ່ງ ເບິ່ງດູຊະ. ເປີດເຮືອນສາວດອກສີດອກແພ ບັງເອີນລະເບິ່ງ. ປຶບ ມາລາເອີຍ ນະ ລອງດູ. ມາລາ ມາລາ ໄປເປີດຈິແມ່ ເອົາໃຫ້ແມ່. ລອງອັນສຽບເບິ່ງໃຫ້ດູເນາະ. ໂອ້ຍ ອັນວ່າຢາກເຫັນໄຟແສງສະຫວ່າງນີ້ນະ ລອງເປີດມາໃຫ້ເບິ່ງແດ່ ຖ້າມີໄຟນະ. ສາວສີດອກແຄ ພວກເຮົາຕອນນີ້ຄືຂາວຂຶ້ນ ຂາວຂຶ້ນ ໂນ່ ແປກໆຢູ່ເດ້. ແລະ ຂ້ອຍຄືດຳຂຶ້ນ ດຳຂຶ້ນ. ເຈົ້າພັດ ບໍ່ ເຈົ້າກໍຂາວຢູ່. ແຕ່ວ່າໂອເຄຢູ່ ເຈົ້າກໍຂາວຢູ່. ໂອ້ຍ ບໍ່ ເນາະ ຂ້ອຍເດ້ ເຫງົາອີ່ຫຼີ ລາວເວົ້າຢູ່ຕົວະຫຍັງ? ຂ້ອຍເຫັນແຕ່ວ່າເວົ້າ ແຕ່ວ່າຊິເວົ້າຕາມ. ບໍ່ ລາວເວົ້າຍັງບໍ່ໄດ້ວ່າແນວໃດເນາະ. ແຕ່ວ່າວ່າຊິເນາະ. ບໍ່ຂາວ. ດອກມາ ມາຂ້າງຫຼັງນະ. ໃສ ຮຸ່ງແລ້ວເນາະ. ໂອ້ ອັນນີ້ເຮັດແບບໃດ? ເປັນສະວິກຕໍ່ມາໃສ່ຖ້າບໍ່ ຫຼືວ່າແນວໃດ? ແມ່ນຫຍັງເດບາດນີ້ ເຈົ້າເຂົ້າໃຈບໍ່? ແມ່ນຫຍັງ ເຈົ້າເຮັດຫຍັງນະ? ລາວໃຫ້ຕັດ ເຂົາຕັດສາຍເລີຍບໍ່? ບໍ່ໃຫ້ເຈດີໃຊ້ເລີຍບໍ່? ວ່າຕິ ເຫັນວ່າກັນເນາະ. ປ້າເລັນແຄວແລ້ວ. ປາດ ເບິ່ງເດີເຈດີ ເບິ່ງແລ້ວວ່າຊິເບິ່ງນຳ ໃຫ້ນ້ອງລອງເຮັດເບິ່ງກ່ອນ. ມາລາ ຍິງຢູ່ໃດ? ປ້າລະບໍ່ຂາວໆເນາະ. ຟັງແດ່ເດີ ຫຼານຖາມນະວ່າໃຊ້ຄຣີມຍີ່ຫໍ້ຫຍັງ ຄືໜ້າຂາວໜ້າໃສແທ້ ອອລ່າແທ້ວ່າຊັ້ນ. ໂອ້ຍ ຕອນນີ້ລາວຂາວອີກເນາະ. ງາມຂຶ້ນ ແຕ່ຂ້ອຍຄືດຳຂຶ້ນ. ບໍ່ຂາວ ບໍ່ຂາວ ຂາວ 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 ໂອ້ຍ ເວົ້າຕະຫຼອດເລີ ມັນກໍຊ່ຳນີ້ແຫຼະເນາະ ຄົນເຮົາ. ເຈົ້ານະເວົ້າໃສ່ລາວບ່າວ ລາວບ່າວຄົນແດກຄົນດຳຢູ່ ເຈົ້າເພາະວ່າແຮງນັ້ນຢູ່. ບໍ່ ຂ້ອຍຍັງບໍ່ໄດ້ເວົ້າໃຫ້ລາວບ່າວ ເວົ້າລາວບ່າວນີ້ແທ້ ເວົ້າຂ້ອຍຕະຫຼອດນະ. ບໍ່ ເຈົ້າພາລາວບ່າວອື້ ລາວບ່າວກໍອື້ແຫຼະເນາະ. ເຈົ້າເວົ້າໃຫ້ຂ້ອຍດຳແທ້. ບໍ່ ຂາວຢູ່. ບໍ່ ລາວບ່າວເນາະ ວ່າລາວບ່າວກໍອື້ໄດ້ ກໍຖືວ່າອື້ພຸ້ນ ອັນຊາວຫຼອກແຄພຸ້ນ. ໂອ້ຍ ຕອນແລກໆ ນັ້ນນະ ເວົ້ານະ ບ່າວວ່າຊື່ຄືກັນ. ບໍ່ ລາວບ່າວເວົ້າບໍ່ຕົວະນະ ຄຳຂາວກໍວ່າຂາວ ຄົນບໍ່ຂາວກໍວ່າບໍ່ຂາວ. ບໍ່ ບໍ່ ບໍ່. ກັບແລ້ວບໍ່? ກັບແລ້ວເນາະ. ອັນນີ້ເພິ່ນມາຄຸຍບໍ່? ອັນນັ້ນລະ ຮະ ເພິ່ນມາຄຸຍເຂົ້າໄຟບໍ່ ຫຼືວ່າແນວໃດ? ໂດຍ. ເພິ່ນເອົານຳເທົ່າໃດ ສົມມຸດເຂົ້ານີ້? ບໍ່ຮູ້ເດ້. ເອົາ ເຈົ້າບໍ່ໄດ້ຟັງນຳເພິ່ນບໍ່ຊັ້ນນະ? ບໍ່. ບໍ່. ອັນນີ້ນີ້ຖືວ່າອັນຕໍ່ ຂໍຕໍ່ໃຊ້ໄປກ່ອນເບາະ ເອົາເຮືອນໄຟເຮືອນສາວສີດອກແຄນີ້ ໂດຍ ເອົາ ມາໃຊ້ກ່ອນ ດຶງເອົາສາຍເປັນປັກອັນນີ້ເນາະ ຕໍ່ສຽບປັກຢູ່ພຸ້ນ ແລ້ວມາເຂົ້າເຮືອນເຈົ້ານີ້ ໂດຍ ມາລົງນີ້ ໂດຍ. ຫຼອດນີ້ເປັນຫຼອດໃດ ຫຼອດນີ້ບັດນີ້ ໃຊ້ຂອງເຈົ້າ ຫ້ອງຂອງເຈົ້ານະ ຢຽບຟ້າຊະນະ ຊິບາດຕີນເຈົ້າແຫຼະ. ເອົາ ພີ່ນ້ອງ ທັກທາຍສະບາຍດີເດີ ພີ່ນ້ອງ ກາບສະບາຍດີ FC ເບິດສູ່ຜູ້ສູ່ຄົນເນາະ ພົບເຈີກັນ ແນ່ ຮຸ່ງຄັກປານຫຍັງບາດນີ້ ດີລະ ດີລະເນາະ. ຄົບຮຽບຮ້ອຍແລ້ວບໍ່ ງົບມາທາງລຸງໜວດທີ່ເຂົ້າໄຟຟ້າເຮືອນເຈົ້າ? ຍັງ ຍັງຢູ່. ຂາດ ໂອ້ຍ ຂາດເທົ່າໃດຊັ້ນນາງ? ເຂົາໄດ້ຍິນເຂົາວ່າ 15 ລ້ານ ທັງເບິດນະ. ຍັງອີກ 15 ລ້ານ. ອໍ ຍັງອີກ 15 ລ້ານ. ໂດຍ ນະຕອນນີ້ ມີແລ້ວນະ 10 ລ້ານ. ຍັງຂາດອີກ 15 ລ້ານ. ລວມແລ້ວ ລວມກັນເປັນ ລວມເປັນ 25 ລ້ານ. ຄືແພງແທ້ເນາະ. ໂອ້ຍ ເຂົາໄປນະ ເຮືອນຊາວຊີໂອເຄ ແຕ່ງຈິງນະ ຊາວນະ. ອ້າວ ແຕ່ງຈິງກັບກຸງມີ 50 ລ້ານເລີຍເດ້. ຊາວຊີໂອເຄອີກ ເຮົາອີກ 100 ລ້ານເລີຍ. 100 ລ້ານເລີຍ ສີ່ຫຼັງຄາເນາະ. ໂອລ້ຽງອີກເດ້. ເອົາ ໂອລ້ຽງກໍຊິມີອີກບໍ່? ບໍ່. ຄຳເຂົ້າຫັ້ນກໍແມ່ນແຫຼະເນາະ 125 ພຸ້ນນະເນາະ. ໄປທາງນີ້ເດ້ ເຂົ້າຢູ່ບໍ່? ຮະ? ເຂົ້າເງິນນະ ຍັງອີກ 15 ລ້ານ. ເຫັນ ມີແຕ່ໃສເດ້. ຍັງມາແຕ່ໃສເດ້. ຢາກເຮັດ ຈັກເຮັດແນວໃດຊິມີເງິນ 15 ລ້ານ. ເຮັດແນວໃດຊະ? ຂໍເຊັນນຳເພິ່ນບໍ່ໄດ້ບໍ່? ເຊັນນຳເພິ່ນພຸ້ນແຫຼະ ເຮົາ ປີໜ້າເຮົາຊິຈ່າຍວ່າແນວນີ້. ບ່າວ ຖ້າເຮົາບໍ່ມີເງິນ ເຮົາເຮັດຈັ່ງໃດ? ຮະ? ຖ້າເຮົາບໍ່ມີເງິນເດ້? ເຮົາບໍ່ມີເງິນ ເຮົາກະຜ່ອນເພິ່ນ. ຮະ? ຜ່ອນເພິ່ນ. ຜ່ອນແບບໃດ? ປີນີ້ເຮົາຈ່າຍສ່ຳນີ້ ປີໜ້າເຮົາຈັ່ງຈ່າຍໃໝ່ວ່າແນວນີ້ ໄດ້ບໍ່ວ່າແນວນີ້? ຖ້າເຮົາບໍ່ມີແບບນັ້ນເດ້? ຖ້າເຮົາບໍ່ ມາ ມັນຕ້ອງມີແໜ່. ຖ້າມີເທື່ອແສນ ບາງເທື່ອ ເທື່ອ 50. ເຮົາກໍໂຮມໄວ້. ໂຮມບໍ່? ເຮົາກໍໂຮມໄວ້ ມື້ລະ 5 ມື້ລະ 10 ມື້ລະແສນ ຫ້າມື້ກໍ 500,000. ເຮົາຢາກເຮັດງານ ງານລ້າງຖ້ວຍກໍພໍ ເທົ່າໃດກໍຢ່າ. 10 ມື້ກໍລ້ານໜຶ່ງ 20 ມື້ກໍ 2 ລ້ານ ກຳໄລມື້ລະແສນ. ບໍ່ ເທົ່າໃດກໍຢ່າ ຖ້າມີເງິນ ເຮົາເຮັດເງິນ. ເອົາມາພີ້ກ່ອນ ມານັ່ງພີ້ກ່ອນ ເບິ່ງແລ້ວວ່າຊິຖາມນີ້ ມາ. ໂອເຄ ນັ່ງລົງນີ້ກໍໄດ້ ມາຈັກໜ້ອຍ. ໂອເຄ ນັ່ງລົງນີ້ກໍໄດ້ ໂອເຄ ມາ ເຮັດເບິ່ງ ບ່າວຕູນຊິຖາມເບິ່ງກ່ອນບາດນີ້ ເພິ່ນກໍນັ້ນແຫຼະ. ມາລຽກກູໄໝ ຢູ່ໄປປະເຈົ້າຄື ມີຫຍັງຊິໄປ ຢູ່ໄປປະເຈົ້າ ກູມີເຕົ້າເຄື່ອນ. ຫຶ? ໃຜຊິໄປໃສ? ຄືວ່າຊິໄປເອົາໂທລະສັບ. ໂທລະສັບຢູ່ໃສລະ? ຢູ່ຊາຍແດນ. ຢູ່ຊາຍແດນ. ໂດຍ. ໂທລະສັບໃຜຢູ່ຊາຍແດນ? ລ້ຽງ. ລ້ຽງ. ໂດຍ. ໂອ້ ໂທລະສັບຂ້ອຍບໍ່ມີບັດ ກວ່າຈັກມື້ແລ້ວ. ຮະ? ສີ່ຫ້າມື້ພຸ້ນ ສີ່ຫ້າມື້ກວ່າ. ໂທລະສັບໃຜຢູ່ໃສເດ? ໂທລະສັບລ້ຽງຢູ່ຊາຍແດນ ແຕ່ໂທລະສັບຂ້ອຍໝົດແບັດ. ແຕ່ທີນີ້ເງິນສູນ ບັດສູນ 10,000. ບັດເຕີມ 10,000. ເອົາເນາະ ເບິ່ງ ດຽວມັນຊິບໍ່ເຂົ້າມຸມກ້ອງລະບ່າວ. ຫຍັບໄປນັ້ນກໍໄດ້ ໂອເຄ. ເອົາເນາະ ກະມາ ອັນນີ້ພີ່ນ້ອງເອີຍ ມາເບິ່ງ ມື້ວານນີ້ບໍ່ ເພິ່ນມັນຕໍ່ອີ່ຫຍັງ ອີ່ຫຍັງ ອັນພວກສາຍອັນນີ້ນີ້ ຫຼືວ່າ ກະຕອນເຊົ້ານີ້ ມື້ເຊົ້ານີ້. ໂດຍ. ເອົາ ທາງລຸງນວນກັບບ່າວເຜິ້ງບໍ່? ໂດຍ. ຊ່ອຍກັນຕໍ່. ໂດຍ. ຕໍ່ປັກໄຟ. ໂດຍ. ພໍໄດ້ໃຊ້ໄດ້ສ່ອງໄປກ່ອນເນາະ. ໂດຍ. ເພິ່ນຄຸຍຮຽບຮ້ອຍແລ້ວບໍ່? ທາງລຸງນວນເພິ່ນໄດ້ລົມອີ່ຫຍັງຮຽບຮ້ອຍແລ້ວ ທີ່ວ່າໄປຂໍຟືນຂໍໄຟນຳເພິ່ນ? ໂດຍ. ແລ້ວແຫຼະເນາະ. ໂດຍ. ຂາດຢູ່ 15 ລ້ານແມ່ນບໍ່? ໂດຍ. ຕອນນີ້ນະມີແລ້ວ 10 ລ້ານແມ່ນບໍ່? ໂດຍ. ຖ້າວ່າເຂົ້າເຕັມນັ້ນ ລະບົບເພິ່ນນີ້ກໍຊິປະມານສ່ຳດຽວກັນກັບເຮືອນນ້ອງແຕງຈິງ ເຮືອນສາວສີຫຼອກແຄເນາະ. ໂດຍ. ເຮືອນນ້າສາວເຈົ້າເນາະ. ໂດຍ. ສາມຫຼັງ ສອງຫຼັງນັ້ນກໍ 50 ລ້ານ ຖ້າໄດ້ເຂົ້າສີ່ຫຼັງນີ້ກໍແມ່ນ 100 ລ້ານເດ້. ຖ້າວ່າເຮືອນນ້ອງລ້ຽງເພິ່ນໄດ້ນີ້ກໍແມ່ນເປັນຫຼັງທີຫ້າແລ້ວເນາະ. ເອົາ ກໍຄືຮູ້ຫັ້ນແຫຼະພີ່ນ້ອງເນາະ ຄ່າໄຟຟ້າເພິ່ນນີ້ກໍ ເພາະວ່າມັນເປັນຂອງເອກະຊົນ ທີ່ເພິ່ນຂໍຊື້ພຸ້ນແຫຼະ ຕໍ່ມາແຕ່ພຸ້ນແຫຼະເນາະ. ມັນກໍຄ່ອນຂ້າງຈະແພງແດ່ໜ້ອຍໜຶ່ງເນາະ ໜັກແດ່ໜ້ອຍໜຶ່ງ. ເຮັດຄືລະບ່າວເວົ້າຫັ້ນແຫຼະເດີ ເຮັດຄືລະບ່າວເວົ້າຫັ້ນແຫຼະ ຜ່ອນເອົາ. ຊິມີເງິນແຕ່ໃສເດ້ ເຮົາຂາຍກ້ວຍແມ່ເຖົ້ານະ ບໍ່ຮອດຊ້ຳແສນໜຶ່ງ ມີແຕ່ 10-20 ພັນ. ຂາຍກ້ວຍແມ່ເຖົ້ານະ ຂາຍເຄືອເທົ່າໃດເຈົ້າຂາຍ? ບາງເທື່ອເຄືອ 10 ພັນ ບາງເທື່ອ 20. ເຄືອໜຶ່ງ 20 ພັນ 10 ພັນ ຂາຍເຄືອນ້ອຍ. ເອົາ ບາງເທື່ອກໍ 50. ເບິດຕົວນະ. ໂອ້ ຖ້າເຮົາຊື້ໄດ້ເດີ ອັນນັ້ນ ຮອດ 50 ນະ ບໍ່ຮອດ ຖ້າຮອດ 50 ນະ ເຄືອມັນງາມໂພດ. ຕ້ອງເຄືອງາມ ເຄືອອັນນັ້ນດີໆນະເນາະ ຈັ່ງຊິໄດ້ເນາະ. ໂດຍ. ຖ້າວ່າເຄືອຂີ້ຮ້າຍແດ່ ໜ້ອຍໆ ຫວີນີ້ກໍຊິບໍ່ແພງປານໃດເນາະ. ໂດຍ. ມັນເຈົ້າພຸ້ນແຫຼະຫຼາຍ ລະບ່າວແນມເຫັນຢູ່ມື້ກີ້ນີ້ ຄັກຈັບ ມັນເຈົ້າມັນງາມຢູ່ຫວາ. ແມ່ນບໍ່ເລີຍບໍ່ເບິ່ງຕົວນັ້ນ? ໂດຍ. ບໍ່ ອະໄລລະບ່າວ. ຮະ? ມີແຕ່ຂ້າງໜ້ອຍໜຶ່ງນີ້ ນີ້ຊ່ຳນີ້ ຊ່ຳນີ້ ຊ່ຳເຮືອນກົງມີນີ້ ນີ້ ນີ້ ຊ່ຳເຮືອນ ນີ້ໝາກຄາຫຼັກນະ. ນີ້ຈົນຮອດໝາກທັນ ຮອດອັນນັ້ນ ຮອດອັນນີ້ ຮອດໝາກກົບນີ້ຕິ. ເອົ້າ ບໍ່ແມ່ນບໍ່? ຂ້ອຍໄປທາງພຸ້ນບໍ່ແມ່ນ? ບໍ່ແມ່ນ. ເອົາແລ້ວ ລະບ່າວນະ ມີແຕ່ໜ້ອຍໜຶ່ງ. ທາງນັ້ນກໍອັນນັ້ນມັນເຂົ້າ ທາງນັ້ນກໍມັນເຂົ້າ ທາງນີ້ມັນເຂົ້າ ມີແຕ່ໜ້ອຍໜຶ່ງ. ຂອງເຈົ້ານະເຈາະຢູ່ຊ່ຳນີ້ ຝັ່ງທາງນັ້ນນະເປັນຂອງເຂົາເນາະ. ໂດຍ. ໂອ້ ລະບ່າວເຂົ້າໃຈຜິດຕະຫຼອດຈານນີ້ ຄິດວ່າຝັ່ງທາງນັ້ນກໍເປັນຂອງເຈົ້າເບິດເລີຍ ຝັ່ງທາງນີ້ກໍເປັນຂອງເຈົ້າເບິດເລີຍ ບໍ່ແມ່ນເນາະ. ບໍ່ແມ່ນ. ຕາຍພີ່ນ້ອງເອີຍເນາະ ບ່າວຕູນກໍຍັງບໍ່ ບ່າວຕູນ ໂອ້ ຖ້າມັນສ່ຳນັ້ນຂ້ອຍດີໃຈແລ້ວ ຫຼາຍ ສ່ຳນັ້ນ ລະບ່າວຍັງບໍ່ໄດ້ເລາະເທື່ອນະ. 20 ພຸ້ນ 10-20 ລ້ານບໍ່? ມັນເຮົາອະ 5 ລ້ານຍັງບໍ່ຮອດ. ແຕ່ມັນຕາຍແນ່. ອ້າວ ດິນນັ້ນດິນເຂົາໄດ້ເຮັດຊື່ໆ ຖ້າເຂົາປູກອັນນັ້ນ ປູກກ້ວຍກໍບໍ່ໄດ້. ຄືກັນໝົດ ໄດ້ແຕ່ປູກມັນນີ້. ດິນເຂົາ ດິນເຂົາຊື້ເດ້. ດິນເຂົາຊື້ແລ້ວບໍ່ນະ? ໂດຍ. ບໍ່ແມ່ນດິນເຈົ້າເອງບໍ່? ບໍ່ແມ່ນ. ເຫັນບໍ່ ຂ້ອຍເຮັດຫຼັກນະ. ນ້ອຍມາຫຼັກນະ. ນຶກວ່າເປັນຂອງມູນແມ່ເຈົ້າ ບໍ່ແມ່ນບໍ່? ບໍ່ແມ່ນ. ໃກ້ອັນນັ້ນດິນນ້ອງລ້ຽງຫັ້ນໃດ ບໍ່ແມ່ນບໍ່? ບໍ່ແມ່ນນະ ຈົນຮອດ ພຸ້ນແລ້ວບາດນີ້. ນັ້ນ ຂ້າງພຸ້ນກໍບໍ່ແມ່ນນະ. ດິນເຮົາ ດິນເຂົາຊື້ແລ້ວ ແຕ່ວ່າເຮົານະປູກເຄື່ອງຊື່ໆ. ໂດຍ. ເຮົານະປູກ ຂໍປູກມັນຊື່ໆບໍ່? ນີ້ ອັນບ່ອນນີ້ດິນເຫັນບໍ່? ບໍ່ ນີ້ ອັນບ່ອນເຮືອນນ້ອງລ້ຽງນະ ດິນແມ່ເຖົ້າ ມີຫຼັກເຫັນບໍ່? ນະ ຄາຫຼັກນະ ດິນເຂົາເຫັນບໍ່? ຫຼັກນະ ເຂົາຈຸດຫຼັກນະ ເຫັນບໍ່? ຫຼັກສີຂາວນະ ຫຼັກປູນ ເສົາປູນນັ້ນບໍ່? ແຕ່ກ່ອນນະ ອັນນັ້ນແຫຼະ ເຂົາປູກຫຼັກນະ ແມ່ເຖົ້າ ອັນນັ້ນແມ່ເຖົ້າກົງມີແຫຼະ ອັນນັ້ນນະ ມີພໍ່ບັກໄກ່ແຫຼະ ພໍ່ລ້ຽງ ແລ້ວເຂົາຈ້າງເດ້ ຈ້າງປູກຫຼັກແນ່ ເຂົາຊື້ບໍ່ໄດ້ດິນເດ້. ບໍ່ແມ່ນ ຫຼັກແບບນັ້ນເຫັນບໍ່? ນັ້ນຫຼັກຕົວນັ້ນມັນເຫຼືອນະ ເຫັນບໍ່? ບ້ານນະມັນໃຫຍ່ນະ. ຫຼັກຕົວນັ້ນ ຫຼັກຕົວນັ້ນມັນເຫຼືອເດ້. ຝັ່ງທາງນັ້ນນັ້ນ ເວົ້າງ່າຍໆ ກະອາໄສດິນ ໂອ້ ຕົກໃຈເບິດ. ອາ າໄສດິນເພິ່ນປູກມັນຊື່ໆ. ໂດຍ ຖ້າມື້ໃດເຂົາເອົານະ ກໍໃຫ້ເຂົາ. ຖ້າເຂົາເອົາປູກກ້ວຍ ປູກອັນນັ້ນ ພໍປູກກ້ວຍນະ ມັນດົນ ຈົນ 10-20 ປີມັນກໍບໍ່ນັ້ນເນາະ. ຖ້າວ່າເພິ່ນມີ ເຂົາຊິເຮັດເນາະ ຖ້າວ່າເພິ່ນມີໂຄງການເພິ່ນຊິເຮັດແນວອື່ນນີ້ ກໍແມ່ນບໍ່ໄດ້ປູກລະມັນ. ໂດຍ. ອັນນີ້ໄປອາໄສເຊົ່າດິນເຂົາເຈົ້າເຮັດຊື່ໆ ເພິ່ນໃຫ້ເຮັດນັ້ນແຫຼະ ວ່າຊັ້ນຊະເນາະ. ແຕ່ເພິ່ນກໍບໍ່ໄດ້ເອົາເງິນນຳເຮົາບໍ່ແຕ່ລະປີ? ບໍ່. ບໍ່ໄດ້ເອົາບໍ່? ມີແຕ່ໃຫ້ເຮົາເຮັດທຳມາຫາກິນຊື່ໆແມ່ນບໍ່? ແຕ່ກ່ອນນະເຂົາເຮັດຈຸງນະ ບໍ່ ແຕ່ກ່ອນເປັນນັ້ນເປັນມາ ມັນກວນໄອ້ເຂົານັ້ນເຂົາຈູດແມ່ນບໍ່? ແມ່ຊາວ ອັນນັ້ນ ທາງເຂົາວ່າເຂົາເຮັດຫຼາຍຄົນແມ່ນບໍ່? ເຂົາແບ່ງແມ່ນບໍ່? ອັນນັ້ນເອື້ອຍຊາວລາ ແລະ ນ້າເຂີຍລາວແດ່ ແລະ ກະກຸງມີ ແມ່ຂ້ອຍ ແມ່ນ້ອງລ້ຽງ ເມຍລາວແຕ່ເກົ່າ ເຮັດນານຳກັນ ຫ້າຄົນ. ໂດຍ. ຈັກຄົນນະ? ເອົາໄໝ ເອົາໄລ່ມາ ໜຶ່ງ ໜຶ່ງເອື້ອຍສາວແຄ ໜຶ່ງເອື້ອຍສາວສີດອກແຄ ແລະ ນ້າເຂີຍລາວ ສອງ ຜົວເອື້ອຍລາວເນາະ. ໂດຍ ແລະ ສາວກອງມີ ສາມ ສາວກອງມີ ສີ່ ພໍ່ນ້ອງລ້ຽງ ສີ່ ພໍ່ນ້ອງລ້ຽງ ຫ້າ ແມ່ຂ້ອຍ ຫ້າ ແມ່ເຈົ້າ ແລະ ຫົກ ຫົກ ແຕ່ກ່ອນນະ ເມຍພໍ່ນ້ອງລ້ຽງແຕ່ເກົ່າ ແມ່ນ້ອງລ້ຽງນີ້ ເມຍເກົ່າລາວຫັ້ນ ບໍ່ໄດ້ ເມຍລ້ຽງແທນ ເມຍແມ່ນ້ອງລ້ຽງແທນ ເມຍເກົ່າຊື່ໆ ເມຍນັ້ນ ຫົກຄົນ. ໂດຍ. ເຮັດນຳກັນແຕ່ກີ້ຫັ້ນເດ້. ໂດຍ. ດຽວນີ້ນະ ເຂົາວ່າແມ່ຂ້ອຍເອົາກັບເອົາຜົວເກົ່າແຫຼະ ໄປແບ່ງກັນແມ່ນບໍ່? ແບ່ງກັນຜູ້ລະໜ້ອຍ. ແຕ່ກ່ອນນະເຮັດ ພາກັນເຮັດລວມກັນ. ເຂົາຈູດ ແຕ່ກ່ອນມີໄມ້ໄຜ່ໄມ້ຫຍັງເບິດຫຼາຍໆ ເຕັມຢູ່ແລ້ວເນາະ. ໂອ້ ແຕ່ແບບນັ້ນກວນອີກ ໜັກກວ່ານີ້ອີກ. ປ່າໄຜ່ນຳນີ້ເດ້. ໄຜ່ມີແຕ່ກ່ອນຫຼັງນັ້ນນະ ມັນໜັກກວ່າມີແຕ່ໄມ້ໄຜ່. ບັດນີ້ຕ່າງຄົນຕ່າງນັ້ນແຫຼະ ແບ່ງໂຊນໃຫ້ກັນເຮັດ ບັດນີ້ແຕ່ລະຄົນ. ໂດຍ. ດຽວນີ້ນະ ສາວເຮົາບໍ່ໄດ້ເຮັດແລ້ວ ເພາະວ່າເຮັດສວນມັນກັບແມ່ເຖົ້າແດ່ ເພາະແມ່ເຖົ້າເຮັດຜູ້ດຽວມັນກະລະບໍ່ໄດ້. ແຕ່ກ່ອນນະ ບາງເທື່ອແມ່ບໍ່ມີນະ ເຮັດກັບເຂົາແດ່ ແລະເຮັດກັບແມ່ເຖົ້າແດ່. ເລີຍໃຫ້ເຂົາເຮັດຊະ ແລ້ວກໍນະ ສາວເຮົາເຮັດກັບແມ່ເຖົ້າ. ປານນັ້ນ ຍົກໃຫ້ເພິ່ນເຮັດຊະ. ໂດຍ. ທັງສາວ ທັງນ້າສາວເຈົ້ານະມາເຮັດກັບແມ່ລາວບັດນີ້. ໂດຍ. ແລະເຮັດນະ ເຫຼືອນະ ມີເຫຼືອແຕ່ສາມຄົນເຮັດນະ. ທີ່ເຮັດຮ່ວມກັນນະ. ໂດຍ. ແມ່ນ້ອງ ອັນນັ້ນ ພໍ່ນ້ອງລ້ຽງເຮັດນະ. ພໍ່ນ້ອງລ້ຽງ. ໂດຍ. ແລະອັນນັ້ນນະ ເຂີຍສາວແຄ ແລະເອື້ອຍລາວ. ມີແຕ່ສາມຄົນ ແມ່ຂ້ອຍກໍບໍ່ແລ້ວ ເຂົາແບ່ງກັນແລ້ວ. ພໍເຂົ້າໃຈແລ້ວພີ່ນ້ອງເອີຍ ຄືເພິ່ນແບ່ງໃຫ້ເຮັດນີ້ ແມ່ນແມ່ຂອງແມ່ເຈົ້ານີ້ແມ່ນໂຕທີ່ນີ້ ທີ່ເຫັນນີ້. ໂດຍ. ຄິດວ່າແມ່ນເບິດເລີຍແຖວນັ້ນນີ້ ບໍ່ແມ່ນເນາະ. ແລ້ວກໍດິນເປັນດິນເຂົາ. ບໍ່ແມ່ນດິນເຈົ້າເນາະ. ຖ້າດິນເຮົາ ເຮົາຈູດຫຍັງຫຼັກ. ເອົາ ຢ້ານແບ່ງກັນເດ້. ບໍ່ໄດ້ແບ່ງ. ຢ້ານເຮົາແບ່ງເຄິ່ງ ຝັ່ງນີ້ເປັນຂອງອັນນ້ອງລ້ຽງ ຝັ່ງນີ້ເປັນຂອງເຈົ້າ. ຮອດວ່າຄິດແບບນັ້ນບໍ່? ເອີ. ບໍ່ແມ່ນ. ເອົາ ເຫັນມັນຈະປູກຢູ່ຫັ້ນ ລະວ່າຄິດວ່າເປັນຂອງເຈົ້າເດ້. ບໍ່. ຂໍອະໄພຫຼາຍພີ່ນ້ອງ ເບິ່ງແລ້ວເບິ່ງອີກໄດ໋ ລະວ່າເບິ່ງນະແມ່ນບໍ່ ເພາະວ່າ ບໍ່ໃຫ້ບອກຂ້າງນັ້ນນະ ນະບ່າວ ໃຫ້ບອກຂ້າງນັ້ນອີກນະ ກໍສວນສາວແຄ ສວນເຂົາຄືກັນຕິ ເຂົາໄດ້ຍິນເຂົາວ່າສວນເຂົາຄືກັນ. ປູກພໍໄດ້ເຫັນຢາກໄດ້ກິນເນາະ ປູກມັນພໍໄດ້ໄວ້ຂາຍ. ໂດຍ. ໂອ້ຍ. ບາງເທື່ອກໍໂລ 1,500. ໂລໜຶ່ງນະ ໂລ 1,500 ຍັງໄຄກວ່າໂລລະພັນໄດ້ຫຼາຍເອີຍ. 2 ໂລກໍ 3,000 ກີບເດ້. ຖ້າຟັງເບິ່ງພີ່ນ້ອງເອີຍ ມັນກໍອີງຕາມຈັງຫວະມັນນັ້ນແຫຼະ ບາງເທື່ອມັນກໍ ແຕ່ລະປີມັນກໍ ຊ່ວງມັນຂຶ້ນກໍໄດ້ລາຄາແດ່ ຊ່ວງມັນລົງນີ້ກໍຂາດທຶນ. ແຕ່ກ່ອນເຮົາເຮັດທຶນມາແມ່ເຖົ້ານະ ຈົນຮອດ 8-9 ໂມງ 10 ໂມງພຸ້ນ. ບາງເທື່ອເຂົາກໍອັນນັ້ນນະ ອັນຫຍັງນະ ຂ້ອຍບໍ່ຮູ້ແປພາສາລາວ. ເອີ ເວົ້າມາເບິ່ງດູ ແບບໃດ? ອັນນັ້ນນະ ເຂົາຊິເອົາມັນໄປຂາຍ ຂຸດອັນຫຍັງນະ ກົ້ນຫົວມັນນະ. ເອີ ຫຍັງກໍເອີ້ນ ຕັດລຳມັນບໍ່? ແມ່ນ. ກົ້ນຫົວມັນຂຶ້ນ. ໂດຍ. ຜູ້ຊາຍຄົນນະ ບາງເທື່ອຜູ້ລະ 150,000 ພຸ້ນ ຮອດ 11 ໂມງພຸ້ນ. 11 ໂມງກາງຄືນພຸ້ນ. ເພາະວ່າເລີຍ 150,000 ເຫັນບໍ່? ແຕ່ເຮົານະຮອດແຄ່ 7 ໂມງ 100,000. ເຂົາຈົນຮອດ 11 ໂມງພຸ້ນ ເຂົາກໍອັນນັ້ນນະ ເວົ້າໄດ້ມາ ອັນນັ້ນ ອັນກົນ ໂດຍ ຫົວມັນ ໂດຍ ໂດຍ ຫຼືວ່າຖອນຫົວມັນນັ້ນແຫຼະ. ໂດຍ ໂດຍ ໂດຍ. ຊິເວົ້າງ່າຍໆ ໄປ ແລະ ມື້ອື່ນຕອນເຊົ້າອີກ ຕໍ່ອີກ ຕໍ່ ເວົ້າງ່າຍໆ ຜູ້ຊາຍນີ້ຊິເປັນຄົນກົດມັນ ໂດຍ ຜູ້ຍິງນີ້ຊິເປັນຄົນເກັບ ໂດຍ ເອົາຫົວມັນ ໂດຍ ເອົາໄວ້ບ່ອນເກົ່າ ມາກອງ ໂຮມກັນ ກອງກັນໄວ້ ໂດຍ ແລະ ໃກ້ຊິແລ້ວ ອັນນັ້ນເອົາຂຶ້ນລົດ ອັນນັ້ນ ຂຶ້ນລົດ ຂຶ້ນລົດຫົກລໍ້ນະ ໂດຍ ເພິ່ນຊິ ລົດດຳ ເອົາ ບໍ່ ຖ້າມັນຫຼາຍລົດດຳ ມັນໜ້ອຍນະ ລົດອັນນັ້ນລົດນ້ອຍໆນະ ເຮົານະລົດນ້ອຍໆ ເພາະມັນບໍ່ໄດ້ຫຼາຍ. ຄືເວົ້າງ່າຍໆ ຜູ້ຍິງເນາະ ແບບວ່າເພິ່ນໄປເຮັດນີ້ ຮອດ 7 ໂມງແລງນະ ແມ່ນເພິ່ນໃຫ້ເລີກບໍ່? ໂດຍ ເພິ່ນໃຫ້ຢູ່ 100,000 ໂດຍ ບາງເທື່ອກໍເຈັດ ຊຸມຜູ້ຊາຍເພິ່ນນີ້ຊິກົນໄປຮອດ 11 ໂມງກາງຄືນ ແລ້ວເພິ່ນຊິໃຫ້ 150,000 ໂດຍ ແລ້ວມື້ອື່ນຕອນເຊົ້າເຮັດນະ ຖ້າບໍ່ແລ້ວຈົນຮອດ 8 9 ໂມງ. ຜູ້ຍິງກໍຄືກັນເຮັດເລີຍ ເອົາຂຶ້ນລົດເດ້ ໃສ່ເປົາອັນນີ້ໄປຄືກັນ. ແບກຢູ່ບໍ່? ແບກຢູ່ ແບກຂອງແມ່ເຖົ້າ ບໍ່? ເຮົາມີໂຄມ ໜັກບໍ່? ໜັກແຫຼະເນາະ. ບໍ່ພາກະສອບມັນລົ້ມບໍ່? ບໍ່ ບໍ່ໄດ້ລົ້ມ. ຢ້ານວ່າມັນບໍ່ ມັນບໍ່ມີໂຄມ ເຍືອງຕາມທາງ. ມັນມື່ນເດ້ ມັນອັນນັ້ນ ມັນມື່ນແບບນີ້. ມັນກໍມື່ນຢູ່ ບ່ອນມື່ນ. ອັນຕະລາຍນີ້ເນາະ. ໃຜບອກວ່ານັ້ນ ມີໄມ້ໄຜ່ແດ່ ເຂົາຕັດນະ ມັນພະລາດລົງໄປຫາ ມັນຊິບໍ່ຕຳກັບໄມ້ໄຜ່ຊັ້ນບໍ່? ເຂົາໃຫ້ຂ້ອຍເມືອ ຂ້ອຍກໍບໍ່ໄດ້ເມືອ ເພາະວ່າໂຄມກໍບໍ່ມີ ຫຍັງກໍບໍ່ມີ ເຫຼືອແຕ່ນັ້ນນະ ຊາວແມ່ເຖົ້າ. ໂຄມກໍບໍ່ມີ ໂຄມບ່ອນຢູ່ໃສເດ້ ໂຄມມີແຕ່ສອງອັນ ສາມອັນ. ບໍ່ມີ. ປີຊິມານີ້ກໍຮັບຈ້າງອີກເດ້ນີ້ເນາະ. ໂດຍ ບາງເທື່ອຮັບຈ້າງພ້ອມກັນ ບາງເທື່ອກໍໄດ້ 100,000 200,000. ໄດ້ໝົດ ຊ່ອຍກັນ. ໂດຍ ເພິ່ນກໍອີງຕາມໃຫ້ລູກໃຫ້ຫຼານນັ້ນແຫຼະ ວ່າຊັ້ນຊະເນາະ ທັງຍາດຕິພີ່ນ້ອງກໍເອົາລູກເອົາຫຼານໄປຊ່ອຍ ແລ້ວກໍພໍໄດ້ຊື້ຢາກຊື້ກິນ. ໂດຍ ເນາະ ບໍ່ໄດ້ຄ່າບັດເຕີມເງິນ. ໂດຍ ວ່າຊັ້ນຊະ. ໂອ້ຍ ຄິດຜິດມາໂດຍຕະຫຼອດຊັ້ນເນາະ. ດຽວຊິຍ່າງເບິ່ງຢູ່ພີ່ນ້ອງເອີຍ ຖ້າມີເວລາ ຖ້າວ່າຝົນບໍ່ຕົກ ພາລະບ່າວຍ່າງເບິ່ງນີ້ເດີ. ໂດຍ ຢ່າຢຽບລະເບີດ. ຢ່າຢຽບລະເບີດ ຕຶ້ມຢູ່ຫັ້ນບໍ່ໄດ້ເດ້ເດີ. ຂ້ອຍຊິບໍ່ໄດ້ໄປ. ເພິ່ນໄປມື້ນັ້ນວ່າເພິ່ນໂຊກດີດີເພິ່ນ ບໍ່ໄລ່ແລ້ວໂຊກຮ້າຍ. ຂ້ອຍໄປກ່ອນ ຂ້ອຍບໍ່ເຫັນແຫຼະ ຂ້ອຍບໍ່ໄດ້ເຫັນອີ່ຫຍັງເດ້ ແຕ່ໄດ້ຍິນຢູ່ແມ່ ຂ້ອຍບໍ່ຮູ້ວ່າບ່ອນທີ່ຂີ່ ຂ້ອຍໄປກ່ອນ ຂ້ອຍ ແຕ່ວ່າໄລ່ໄປຂ້າງຫຼັງລະຢຽບ ເຕັມ ເຕັມ. ຂ້ອຍຄິດວ່າຂ້ອຍນີ້ໄປກ່ອນ ຂ້ອຍຢຽບ ລາວໄປທາງຫຼັງມາລະຢຽບເນາະ. ຮຽບຮ້ອຍ. ດຽວຈັ່ງເລາະເບິ່ງພີ່ນ້ອງເອີຍ ດຽວຊິພາ ດຽວຈະພາ FC ເພິ່ນ ປ້າລຸງເພິ່ນເບິ່ງນຳກັນເນາະ. ໂດຍ ຖ້າວ່າຝົນບໍ່ຕົກ ໃຫ້ມັນແຫ້ງມັນໝັ້ງກ່ອນຈັກໜ້ອຍພີ່ນ້ອງ ແລ້ວຈັ່ງວ່າກັນ ແລ້ວເບິ່ງນຳກັນວ່າມັນກວ້າງສ່ຳໃດ ຂອງທາງແມ່ນ້ອງໃຈດີເພິ່ນເຮັດຫັ້ນນະ. ລອງເບິ່ງກ່ອນ. ດຽວໃຫ້ມັນໝັ້ງມັນຫຍັງໃຫ້ມັນນັ້ນກ່ອນ ແຕ່ວ່າຟ້າຝົນນີ້ຕົກລົງບໍ່ຢຸດບໍ່ຢ່ອນ ຕົກແທ້ຕົກວ່າ. ກະຖາງເຈົ້າບໍ່ໄດ້ໃສ່ນ້ຳບໍ່ລະ? ເອົາຂຶ້ນມາອີກແລ້ວບໍ່? ແມ່ເອົາຂຶ້ນອີກ. ເອົາຂຶ້ນຊີ້ຄູ່ມື້ບໍ່? ໂດຍ ລາວຢ້ານຄົນມາລັກບໍ່ເນາະ? ໂດຍ ຕົງນ້ຳໄວ້ໃຊ້ ຢ້ານຄົນມາລັກເອົາລາວກໍເນາະ. ໂດຍ ໂອ້ຍ ມັນກໍບໍ່ແຕກຈັກເທື່ອແລ້ວ ມັນກໍບໍ່ໄດ້ຊື້ໃໝ່ຈັກເທື່ອແລ້ວນີ້. ສອນແຕ່ລາວໝັ່ນນັ້ນແຫຼະ ພີ່ນ້ອງເອີຍ ກໍດີຄືກັນເນາະ ບໍ່ເປັນຫຍັງດອກ. ລາວໝັ່ນທ່ຽວເອົາຂຶ້ນທ່ຽວເອົາລົງ ຖັງໃຫຍ່ຊ້ຳ ບໍ່ແມ່ນຫຍັງດອກ ລະບ່າວຢ້ານຈັກມື້ໜຶ່ງ ກະຖັງບັກໃຫຍ່ໜຶ່ງ ກະຖັງໄດ້ຊິພາລາວຕົກບັນໄດ ບໍ່ແຮງແຫຼະ ນີ້ວ່າຢາກຢູ່ນີ້ ຫຼັບແຫຼະ ຫັ້ນແຫຼະ. ຫຼັບ ນອນໂລດ ໃຫ້ເພິ່ນນອນໂລດ. ເອີຍ ເນາະ. ແມ່ນຫຍັງ? ຫົວຫຍັງວະນີ້? ຂ້ອຍເອົານອນ ຢາກນອນ ຂ້ອຍລືມເລີຍວ່າລະວ່າຕັ້ງກ້ອງ. ຕາຍແລ້ວບາດນີ້ FC ເພິ່ນເບິ່ງຢູ່. ເອົ້າ ຂ້ອຍລືມໄປແລ້ວ ຂ້ອຍເບິ່ງກ້ອງແຕ່ນັ້ນ. ເຫັນນ້ອງນອນໃນມຸ້ງແລ້ວ ເຈົ້າຂອງເອົານອນຖ້າເດ້ ຢາກນອນນຳ. ບໍ່ ຂ້ອຍລືມເລີຍວ່າຕັ້ງກ້ອງ. ບໍ່ເປັນຫຍັງດອກ ຂ້ອຍເຫັນ ລືມໄປວ່າລະວ່າຖ່າຍຄລິບຢູ່. ເຫັນວ່າຢູ່ຊື່ ແຕ່ຂ້ອຍເບິ່ງແຕ່ນັ້ນ ຂ້ອຍຢາກຫົວ. ເພິ່ນວ່າຊະ. ບໍ່ເປັນຫຍັງດອກເນາະ ມາຢ້ຽມຢາມເພິ່ນພີ່ນ້ອງເອີຍ. ກະນີ້ແຫຼະ ລະຫວ່າງດຳເນີນການເຮືອນນ້ອງລ້ຽງເພິ່ນນີ້ກະຊ່ອຍກັນເບິ່ງຫັ້ນແຫຼະພີ່ນ້ອງ. ແຕ່ຂະນະນີ້ກະຍັງພໍແຮງເດ້ ຊ່າງເພິ່ນເຮັດນີ້ກະຊິວ່າແນວໃດເນາະ ມັນເວົ້າກັນຍາກພີ່ນ້ອງເອີຍ. ເຮົາກະ ພີ່ນ້ອງເພິ່ນກະ ໂອ້ຍ ສະແດງຄວາມຄິດເຫັນກະເຂົ້າມານັ້ນກະຫຼາຍຢູ່ເນາະ. ມັນກະເປັນທຳມະດາແຫຼະ ບ່າວຕູນເອີຍ ວ່າຊັ້ນ ຜູ້ຈ້າງກັບຜູ້ຮັບເຮັດງານວ່າຊັ້ນເນາະ. ຜູ້ຈ້າງກະຢາກໄດ້ດີ ຜູ້ຮັບງານ ຫຼືວ່າເຮັດນີ້ກະຢາກໃຫ້ມັນອອກມາງາມວ່າຊັ້ນ ແຕ່ວ່າມັນທາສີນີ້ແຫຼະ ມັນຍາກ ແລ້ວມັນພັດເປື້ອນ ຕອນນັ້ນລະແມ່ນເບິດໂລດແຫຼະພີ່ນ້ອງເນາະ. ເຊິ່ງມັນເປັນງານລະອຽດອ່ອນ ຄືເວົ້າ ກະຕ້ອງທາກ່ອນ ຕາມຈິງມັນກະໄດ້ ມັນຈັ່ງບໍ່ເປື້ອນບໍ່ຫຍັງ ມັນແຫ້ງມັນກະສະບາຍຫັ້ນນະ ມັນບໍ່ຕິດໃນພາຊະນະ. ແລ້ວຈັ່ງເບິ່ງນຳກັນອີກເທື່ອໜຶ່ງພີ່ນ້ອງເນາະ ເປັນແນວໃດກະໄດ້. ກິນແລ້ວບໍ່ເຂົ້າ? ຢາກນອນອີກແຫຼະ. ໂອ້ ຕາຍແລ້ວບາດນີ້ພີ່ນ້ອງ. ກິນແລ້ວ. ກິນແລ້ວບໍ່? ຊິຫຼັບໄປແລ້ວນີ້. ເອົາລະວ່າມີຢູ່ຂະໜົມຢູ່ຕາລ່າງຫັ້ນລະ ດຽວຈະເອົາໃຫ້ກິນເດີ. ລົງໄປແລ້ວຈະໄປເອົາເດີ. ຖາມແດ່ເອື້ອຍ ກະຖັງນີ້ເຈົ້າເອົາຂຶ້ນມາຄູ່ມື້ບໍ່? ທ່ຽວເອົາຂຶ້ນເອົາລົງນີ້ບໍ່? ຢູ່ຝົນບໍ່ໄດ້ແຮງເລີຍ. ຝົນ ອໍ ຝົນ ນ້ຳຝົນມັນບໍ່ແຮງແລ້ວ ກະເລີຍເອົາຂຶ້ນມາໄວ້ກ່ອນ. ຫາກະມື້ນີ້ຂ້ອຍເຮົານອນເນາະ ມື້ຄືນນອນເດິກຈັກ. ບໍ່ ໄປເດີນແຕ່ເຊົ້າ 6 ໂມງ. ຈັກໜ້ອຍລາວອັນຖັງໃຫຍ່ໆນີ້ລາວຊິ ຖ້າຝົນຕົກລົງ ຖ້າພໍກໍຂຶ້ນ. ຈັກໜ້ອຍລາວກະຊິເອົາໄປໃສ່ອັນເຂົ້າສານເດ້ນີ້. ແກະເຂົ້າສານເທໃສ່ກະຖັງຫັ້ນເນາະ. ເອົາຄັກເດ້ນີ້ ເວົ້າແລ້ວເນາະ. ຫານອນບອດໆ ພີ່ນ້ອງເອີຍ. ເອົາ ບໍ່ເປັນຫຍັງ ກະມີແຕ່ວ່າທາງບ່າວຕູນກະຊິໄດ້ຂໍຈົບຄລິບກ່ອນພີ່ນ້ອງເອີຍ. ເບິ່ງເປັນຕາດູໂຕນຊະ ຫານອນບອດໆຢູ່. ຫາຂ່າວຊື່ເດ້ນີ້ ບາດແລ້ວບໍ່ໄດ້ນອນເດ້ນີ້ ເຊື່ອໂລດເນາະ. ນັ່ງບັນຍາກາດມັນໄດ້ເດ້ ມັນຄຶ້ມ. ບໍ່ເຄີຍນອນ ບໍ່ເຄີຍນອນກາງເວັນ. ບໍ່ເຄີຍນອນກາງເວັນ. ດີລະ ດີລະເນາະ. ແຕ່ຂ້ອຍຄືເຮົານອນມື້ນີ້ ຈັ່ງວ່າແຫຼະ ນີ້ບໍ່ເຂົ້າໃຈຄືກັນເນາະ. ຕາມລາວບ່າວກະແລ້ວແຫຼະ ລາວບ່າວຊິຮູ້ນຳ. ເຮັດໄດ້ຊັ້ນ ໄປຊັ້ນບັດນີ້. ຝົນຕົກບໍ່ ຂ້ອຍຢາກນອນ. ອາກາດມັນດີ ມັນບໍ່ຮ້ອນ ມັນບໍ່ຫຍັງນະ ມັນເຮັດໃຫ້ເຮົາຢາກນອນນະ. ຮະ? ບັດອອກນອນ 3-4 ເທື່ອໄດ໋ພີ່ນ້ອງເອີຍ. ໄປຊະ ໄປລາພີ່ລານ້ອງ ໄປລ່ຳລາກ່ອນ ໄປ ຢູ່ດີມີແຮງລະ. ສະບາຍດີເດີພີ່ນ້ອງເດີເນາະ. ຂໍໂທດຂໍອະໄພນຳຫຼາຍໆ. ອ້າວ ນອນບອດໆຢູ່ ຢູ່ເດ້ເນາະ. ໄປໆໆ.